ສະບາຍດີ, ຂ້າພະເຈົ້າຊື່ ສັນມະນີ ຢູ່ບ້ານນາໂຮມ ເມືອງແອດ ແຂວງຫົວພັນ. ມື້ນີ້ຂ້າພະເຈົ້າຈະພາທຸກຄົນໄປເບິ່ງວິທີປຸງແຕ່ງອາຫານໃຫ້ແມ່ຍິງຖືພາ ແລະ ແມ່ລູກອ່ອນ. ດຽວເຮົາໄປເບິ່ງວິທີເຮັດກັນເລີຍວ່າເຮົາຕ້ອງຕຽມອີ່ຫຍັງແດ່. ທຳອິດເຮົາກໍຈະມາປະຊຸມແລກປ່ຽນຄວາມຮູ້ທາງດ້ານໂພຊະນາການ, ຫຼັງຈາກນັ້ນເຮົາກໍຈະໄປເບິ່ງຄລິບວິດີໂອຕໍ່. ຫຼັງຈາກທີ່ວ່າເຮົາເບິ່ງຄລິບວິດີໂອແລ້ວໆ ເຮົາກໍຈະໄປເກັບຜັກຢູ່ສວນ. ຜັກເຮົາຈະເກັບຢູ່ສວນຂອງກຸ່ມໂພຊະນາການຂອງເຮົານັ້ນເອງ. ຫຼັງຈາກທີ່ວ່າເຮົາເກັບຜັກໄດ້ພໍແລ້ວ ເຮົາກໍຈະເອົາໄປລ້າງດ້ວຍນ້ຳທີ່ສະອາດ. ຫຼັງຈາກທີ່ວ່າເຮົາລ້າງສະອາດແລ້ວໆ ເຮົາກໍຈະໄປເດັດສ່ວນທີ່ບໍ່ສາມາດກິນໄດ້ອອກ. ຫຼັງຈາກນັ້ນເຮົາກໍຈະເອົາໝໍ້ຂຶ້ນມາຕັ້ງ ແລ້ວເຮົາກໍຈະໄປລ້າງໄກ່ຂອງເຮົາ. ໄກ່ເຮົາຈະເອົາເປັນໄກ່ລາດ, ໄກ່ທີ່ວ່າເຮົາລ້ຽງໂດຍທຳມະຊາດ. ຫຼັງຈາກນັ້ນເຮົາກໍຈະໄປທຸບຫົວສີໄຄເພື່ອເອົາໄປໃສ່ໃນນ້ຳຕົ້ມຂອງເຮົາ. ນ້ຳຕົ້ມເຮົາຈະບໍ່ເນັ້ນໃສ່ແປ້ງນົວກັບບັກເຜັດ, ເຮົາຈະເນັ້ນໃສ່ແຕ່ເກືອກັບຫົວສີໄຄ ຫຼືຖ້າຫາກມີຂີງເຮົາໃສ່ຂີງກໍໄດ້. ຫຼັງຈາກເຮົາຖ້າໃຫ້ນ້ຳຂອງເຮົາຟົດດີແລ້ວໆ ເຮົາກໍຈະເອົາຊີ້ນໄກ່ຂອງເຮົາລົງໄປ. ຫຼັງຈາກນັ້ນເຮົາກໍຈະຖ້າໃຫ້ຊີ້ນໄກ່ຂອງເຮົານັ້ນສຸກດີກ່ອນ. ຫຼັງຈາກທີ່ຊີ້ນໄກ່ສຸກດີແລ້ວ ເຮົາກໍຈະເອົາໝາກຖົ່ວທີ່ເຮົາເກັບມາແຕ່ສວນລົງໄປ ແລ້ວກໍຈະໃສ່ຜັກແດ່ໜ້ອຍໜຶ່ງ ແລ້ວກໍຖ້າໃຫ້ຜັກກັບໝາກຖົ່ວຂອງເຮົາສຸກດີແລ້ວ ເຮົາກໍຈະມາປົງ ເພື່ອທີ່ຈະເອົາໄປຮັບປະທານຕໍ່. ຫຼັງຈາກນັ້ນເຮົາກໍຈະຮັບປະທານໄດ້ເລີຍ.